ນະຄອນຫຼວງວຽງຈັນ ລຶບລ້າງຄອບຄົວທຸກຍາກໄດ້ 99.43%, ຍັງອີກ 0.57% ເທົ່າກັບ 899 ຄອບຄົວ. ທ່ານນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ ລາຍງານຕໍ່ກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ປີ 2023 ຫາປີ 2024 ແລະ ທິດທາງແຜນການປີ 2025 ວັນທີ 1 ເມສາ 2025 ວ່າ ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ນະຄອນຫຼວງວຽງຈັນ ມີເກົ້າເມືອງ, ມີສີ່ເມືອງໃນເທດສະບານ, ຫ້າເມືອງເປັນເຂດຊານເມືອງ, ມີທັງໝົດ 481 ບ້ານ. ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກທົ່ວນະຄອນຫຼວງວຽງຈັນ ມີສອງຈຸດສຸມ ເພື່ອສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດຄື ຈຸດສຸມບ້ານໃຫຍ່ນາຈະເລີນ, ຈຸດສຸມບ້ານຊໍ້ ເມືອງສັງທອງ. ຜ່ານການປະເມີນຄືນປີ 2024 ບັນລຸມາດຕະຖານ 100% ແລະ ສະເໜີເພື່ອຮັບຮອງ. ກຳນົດເພີ່ມໜຶ່ງຈຸດສຸມພັດທະນາລະຫວ່າງສູນກາງ ແລະ ທ້ອງຖິ່ນຄື ບ້ານນາໂງມເກົ່າ, ບ້ານນາໂງມໃໝ່, ບ້ານນາຕານ ເມືອງໄຊທານີ. ຜ່ານການປະເມີນບັນລຸ 14 ມາດຕະຖານ, ຍັງບໍ່ທັນບັນລຸສອງມາດຕະຖານຄື ມາດຕະຖານທີ 8 ບໍ່ມີສູນລວມບໍລິການເຕັກນິກກະສິກຳ ແລະ ມາດຕະຖານທີ 9 ບໍ່ມີຫົວໜ່ວຍທະນາຄານ ແລະ ການເງິນຈຸລະພາກ. ການປະເມີນຜົນຕາມມາດຕະຖານພົ້ນທຸກ. ມາດຕະຖານການພັດທະນາຕາມດຳລັດ 348/ລບ ມີຄອບຄົວພົ້ນທຸກ 155,493 ຄອບຄົວ ເທົ່າກັບ 99.43%, ຄອບຄົວທຸກຍາກ 899 ຄອບຄົວ ເທົ່າກັບ 0.57%, ຄອບຄົວພັດທະນາ 142,698 ຄອບຄົວ ເທົ່າກັບ 91.24%, ຄອບຄົວບໍ່ພັດທະນາ 10,268 ຄອບຄົວ ເທົ່າກັບ 6.57%, ບ້ານພັດທະນາ 379 ບ້ານ ເທົ່າກັບ 78.79%, ຍັງບໍ່ບັນລຸ 102 ບ້ານ ເທົ່າກັບ 21.21%. ມາຮອດປັດຈຸບັນ ສາມາດຮັບຮອງເມືອງພົ້ນທຸກສຳເລັດແລ້ວເກົ້າເມືອງ ເທົ່າກັບ 100%.